ສະບາຍດີ, ມື້ນີ້ອາຈານຈະມາແກ້ຕໍ່ກ່ຽວກັບຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ສົກຮຽນ 2019-2020 ເນາະ ທີ່ນະຄອນຫຼວງວຽງຈັນ. ສອງສາມຄລິບກ່ອນ ອາຈານກໍໄດ້ແກ້ລະ ຂໍ້ທີ 1 ຮອດຂໍ້ທີ 5. ມື້ນີ້ອາຈານຈະມາແກ້ຕໍ່ຂໍ້ທີ 6 ຂໍ້ທີ ຂ ເນາະ, ຂໍ້ທີ ກ ອາຈານກໍແກ້ໄປແລ້ວ. ມື້ນີ້ອາຈານມາຕໍ່ຂໍ້ທີ ຂ ເນາະ. ສະນັ້ນເຮົາໄປເບິ່ງຄຳຖາມ ແລະ ວິທີແກ້ນຳກັນເລີຍວ່າ ເຮົາຈະແກ້ແບບໃດ ຖ້າກໍລະນີບົດເລກມັນເປັນແບບນີ້. ໂອເຄ ບົດເລກຄື ຮາກຂັ້ນສອງຂອງ x ບວກ 1 ສ່ວນໃຫ້ x ລົບ 1 ລົບໃຫ້ຮາກຂັ້ນສອງຂອງ x ລົບ 1 ສ່ວນໃຫ້ x ບວກ 1 ເທົ່າກັບ 3 ສ່ວນ 2. ໂອເຄ ກໍລະນີບົດເລກເປັນແບບນີ້ ເຮົາຕ້ອງໄດ້ປ່ຽນໃຫ້ມັນຄືກັນສະກ່ອນ ຄືກັນສະກ່ອນ ກ່ອນເຮົາຈະໄປແກ້ເນາະ. ແຕ່ຖ້າບົດເລກເປັນສົມຜົນປົກກະຕິ ເຮົາຕ້ອງໄດ້ໄປວາງຄ່າຕົງຂ້າມຂອງມັນສະກ່ອນເນາະ. ເຮົາຈະໄດ້ວາງ x ລົບ 1 ຕ່າງ 0 x ບວກ 1 ຕ່າງ 0 x ຕ່າງບວກ 1 ເນາະ ແລ້ວກໍ x ຕ່າງລົບ 1. ເປັນຫຍັງເຮົາຕ້ອງໄດ້ໄປວາງທຸກເທື່ອ? ເນື່ອງຈາກວ່າຖ້າ x ເທົ່າ 1 ແລະ ລົບ 1 ນີ້ນະ ຈະເຮັດໃຫ້ສົມຜົນດັ່ງກ່າວນະ ກຳນົດບໍ່ໄດ້. ດັ່ງນັ້ນເຮົາຈຶ່ງໄດ້ໄປວາງໃຫ້ມັນວ່າ ບໍ່ໃຫ້ຄ່າຂອງ x ນະ ບໍ່ໃຫ້ເທົ່າ 1 ແລະ ລົບ 1. ຖ້າກໍລະນີບົດເລກເຮົາແກ້ອອກມາແລ້ວໃຈຜົນເປັນ 1 ແລະ ລົບ 1 ເຮົາກໍຕອບເລີຍວ່າສົມຜົນດັ່ງກ່າວບໍ່ມີໃຈຜົນເລີຍ. ດັ່ງນັ້ນອາຈານຈຶ່ງໄດ້ວາງເງື່ອນໄຂໃຫ້ກ່ອນ ຄືຄ່າຂອງ x ບໍ່ໃຫ້ເທົ່າ 1 ແລະ ລົບ 1 ເນາະ. ບາດກ້າວຕໍ່ໄປຄືເຮົາຕ້ອງໄດ້ໄປປ່ຽນໃຫ້ມັນຄືກັນ ເນື່ອງຈາກວ່າຜົນທຳອິດນີ້ແມ່ນ x ບວກ 1 ສ່ວນຜົນທີສອງແມ່ນ x ລົບ 1. ດັ່ງນັ້ນເຮົາຕ້ອງໄດ້ໄປປ່ຽນໃຫ້ມັນຄືກັນກ່ອນ ເພື່ອເຮົາຈະວາງຕົວລັບຊ່ວຍເນາະ. ເວລານີ້ເຮົາຈະໄດ້ ອາຈານຈະປ່ຽນພົດທີສອງໃຫ້ຄືກັບພົດທີໜຶ່ງ x ບວກ 1 ສ່ວນໃຫ້ x ລົບ 1 ບວກໃຫ້ ລົບເນາະ ລົບໃຫ້ 1 ສ່ວນໃຫ້ x ລົບ 1 x ບວກ 1 ສ່ວນໃຫ້ x ລົບ 1 ເທົ່າກັບ 3 ສ່ວນ 2. ໂອເຄ ເວລານີ້ວ່າເປັນຫຍັງ ສຳລັບສ່ວນຕົວນີ້ແມ່ນສ່ວນໃຫຍ່ເນາະ ສ່ວນຕົວນີ້ນະ ອາຈານ ເປັນຫຍັງເຮົາຈຶ່ງຂຽນເປັນ 1 ສ່ວນ? ເນື່ອງຈາກວ່າເຮົາຢາກປ່ຽນໃຫ້ພົດທີສອງນີ້ນະ ມັນຄືກັບພົດທີໜຶ່ງນີ້. ເວລານີ້ເຮົາຈຶ່ງຈະສາມາດວາງຕົວລັບຊ່ວຍໄດ້ເນາະ ວ່າເປັນຫຍັງເຮົາຈຶ່ງຂຽນ 1. ເວລານີ້ເຮົາກໍເອົານອກຄູນນອກ ໃນຄູນໃນ ມັນກໍອອກຢູ່ບົດເລກເຮົາຄືເກົ່າ. ດັ່ງນັ້ນເຮົາຈຶ່ງສາມາດປ່ຽນໄປໄດ້ແບບນີ້. ແຕ່ຖ້າເວລາເຮົາເອົາຄູນກັນລະ ມັນບໍ່ອອກຄືກັບບົດເລກເຮົາ ຫຼືວ່າຕົ້ນສະບັບຂອງບົດເລກເຮົາ ສະແດງວ່າເຮົາປ່ຽນມັນບໍ່ຖືກແລ້ວ ເຮົາແກ້ໄປມັນກໍບໍ່ຖືກຢູ່ດີ. ແຕ່ຖ້າເວລາເຮົາປ່ຽນມາປຶບແບບຊີ້ ເວລາເຮົາຄູນໄປກັບ ມັນອອກຄືກັບຕົວເກົ່າ ສະແດງວ່າເຮົາປ່ຽນມັນຖືກ ເຮົາແກ້ຕໍ່ໄປ ເຮົາກໍແກ້ໄປ ຖ້າບໍ່ມີບ່ອນຜິດພາດ ມັນກໍຖືກເລີຍເນາະ. ສະນັ້ນອາຈານກໍແກ້ຕໍ່ເລີຍ ຄື x ບວກ 1 ສ່ວນໃຫ້ x ລົບ 1 ລົບໃຫ້ 1 ສ່ວນໃຫ້ x ບວກ 1 ສ່ວນ x ລົບ 1 ໂອເຄ ເທົ່າກັບ 3 ສ່ວນ 2 ວ່າ. ອາຈານ ເປັນຫຍັງຄືບໍ່ມີຮາກໃສ່ 1 ແລ້ວ? ເວລານີ້ເຮົາເອົາຮາກເຂົ້າທາງພູດ ແລະ ຈຳນວນພູດ. ສຳລັບພູດຄື x ບວກ 1 ສ່ວນໃຫ້ x ລົບ 1 ເຮົາຈະຖອນຮາກອອກບໍ່ໄດ້, ແຕ່ຮາກຂັ້ນສອງຂອງ 1 ເຮົາສາມາດຄັນຮາກອອກໄດ້ ເນື່ອງຈາກວ່າ 1 ສາມາດເປັນກຳລັງສອງໄດ້ເນາະ. ເວລານີ້ ອາຈານກໍເລີຍປ່ຽນເປັນເລີຍ ຄື 1 ເລີຍເນາະ. ຫວັງວ່ານ້ອງໆນັກຮຽນຈະເຂົ້າໃຈ. ຖ້າບ່ອນໃດບໍ່ເຂົ້າໃຈກໍສາມາດຖາມອາຈານໄດ້ເນາະ ຫຼືວ່າຂຽນຄຳເຫັນລົງໃນໃຕ້ຄລິບວິດີໂອໄດ້, ອາຈານຈະມາອະທິບາຍຄືນອີກເນາະ. ເວລານີ້ ເຮົາມາສັງເກດເບິ່ງວ່າຄືກັນລະບໍ່ ພົດທີໜຶ່ງ ແລະ ພົດທີສອງ. ຄືແລ້ວເຮົາກໍວາງຕົວລັບຊ່ວຍເລີຍ. ວາງ y ເທົ່າກັບຮາກຂັ້ນສອງຂອງ x ບວກໜຶ່ງສ່ວນ x ລົບໜຶ່ງ. ໂອເຄ ສະແດງວ່າອາຈານວາງ y ເທົ່າກັບຮາກຂັ້ນສອງຂອງ x ບວກໜຶ່ງສ່ວນໃຫ້ x ລົບໜຶ່ງ. ບ່ອນໃດມີຮາກຂັ້ນສອງຂອງ x ບວກໜຶ່ງສ່ວນໃຫ້ x ລົບໜຶ່ງ ເຮົາກໍເອົາ y ນີ້ໄປແທນໃສ່ເລີຍ. ແຕ່ມີເງື່ອນໄຂຄື y ຕ້ອງໃຫຍ່ກວ່າ ຫຼືວ່າເທົ່າກັບສູນ. ອາຈານ ເປັນຫຍັງເຮົາຈຶ່ງໃຫ້ເງື່ອນໄຂຄື y ຕ້ອງໃຫຍ່ກວ່າ ຫຼືວ່າເທົ່າກັບສູນ? ເນື່ອງຈາກວ່າຮາກຂັ້ນສອງຈະບໍ່ມີຄ່າລົບ ຈະບໍ່ເທົ່າຄ່າລົບຈັກເທື່ອເນາະ. ຖ້າຮາກຂັ້ນສອງນີ້ນະ ບ່ອນໃດ ຖ້າຮາກຂັ້ນສອງເທົ່າກັບຄ່າລົບ ມັນເປັນໄປບໍ່ໄດ້ ຖ້າພາກໃນຈຳນວນຈິງເນາະ. ດັ່ງນັ້ນ ທຸກໆເທື່ອ ຖ້າແມ່ນຮາກຂັ້ນສອງເຮົາໄປວາງ ເຮົາຄວນວາງວ່າມັນໃຫຍ່ກວ່າ ຫຼືວ່າເທົ່າກັບສູນ ເນື່ອງຈາກວ່າຮາກຂັ້ນສອງບໍ່ສາມາດເທົ່າຄ່າລົບໄດ້. ໂອເຄ ອັນດັບຕໍ່ໄປອາຈານກໍແທນໄປເລີຍເນາະ ຄືເຮົາໄດ້ຢູ່ y ລົບໃຫ້ໜຶ່ງສ່ວນໃຫ້ y ເທົ່າກັບສາມສ່ວນສອງ. ເວລານີ້ເຮົາກໍແກ້ທຳມະດາ ຫຼືວ່າຂຶ້ນພົດຮ່ວມທຳມະດາເນາະ. ເຮົາກໍຈະໄດ້ຢູ່ 2y ກຳລັງສອງ ລົບສອງເທົ່າ 3y ແຕ່ວັນນີ້ເຮົາ y ໄປຕາມສູນເນາະ ບໍ່ໃຫ້ y ເທົ່າສູນ. ເວລານີ້ເຮົາກໍຍ້າຍມາຈື່ວ່າ ຖ້າແມ່ນສົມຜົນຂັ້ນສອງ ເຮົາຈະຍ້າຍໃຫ້ມັນເທົ່າສູນເລີຍເນາະ ຄື 2y ກຳລັງສອງ ຍ້າຍຈາກບວກ 3y ເຮົາຍ້າຍມາຈະກາຍເປັນລົບ ຈະກາຍເປັນລົບ 3y ລົບສອງເທົ່າກັບສູນ. ເວລານີ້ເຮົາກໍ ການແກ້ສົມຜົນຂັ້ນສອງນີ້ມັນມີຫຼາຍວິທີ ແຕ່ສຳລັບອາຈານລະ ອາຈານບໍ່ຄ່ອຍມັກຍາວເນາະ ອາຈານມັກສັ້ນ ຄືອາຈານມັກແຍກສ່ວນຄູນ. ດັ່ງນັ້ນເຮົາໄປແຍກສ່ວນຄູນເລີຍ ແຍກສ່ວນຄູນເນາະ. ເຮົາກໍມາເບິ່ງວ່າ ສຳລັບ y ກຳລັງສອງ ທາງໜ້າ y ກຳລັງສອງມີສອງ ແລະ ທາງທ້າຍຄືລົບສອງເນາະ. ເຮົາກໍມາເບິ່ງສອງນີ້ນະ ເຮົາຈະເອົາຕົວເລກໃດຄູນກັນໃຫ້ເທົ່າກັບສອງ? ກໍຄືໜຶ່ງກັບສອງເທົ່ານັ້ນ ຈຶ່ງສາມາດຄູນກັນ ແລະ ເທົ່າກັບສອງຕົວນີ້ໄດ້ເນາະ. ສະແດງວ່າອາຈານຈະຂຽນເປັນ 2y ບ່ອນນີ້ກໍເປັນ y ເລີຍເນາະ. ແລະ ເຮົາມາເບິ່ງໂຕທ້າຍນີ້ຄືລົບສອງ ເຮົາເອົາຕົວເລກໃດມາຄູນກັນໃຫ້ເທົ່າກັບລົບສອງ? ກໍຄືລົບໜຶ່ງຄູນໃຫ້ສອງ ແລະ ລົບສອງຄູນໃຫ້ໜຶ່ງ. ອາຈານຈະສົມມຸດໄວ້ນີ້ເນາະ ຄືສອງຄູນໃຫ້ລົບໜຶ່ງກໍເທົ່າລົບສອງ ແລະ ໜຶ່ງຄູນໃຫ້ລົບສອງກໍເທົ່າລົບສອງ. ດັ່ງນັ້ນ ໂຕທີ່ເອົາໄວ້ທາງທ້າຍນີ້ເນາະ ເຮົາກໍສະຫຼັບເອົາສອງໂຕນີ້ເລີຍເນາະ. ຄືສົມມຸດວ່າອາຈານເອົາໂຕທຳອິດກ່ອນເນາະ ຄືອາຈານເອົາບວກສອງໄວ້ພີ້ ແລ້ວກໍລົບໜຶ່ງໄວ້ພີ້. ເວລານີ້ເຮົາກໍຄູນກັນ ອັນນີ້ສອງຄູນ y ເປັນຢູ່ 2y ອັນນີ້ສອງຄູນໃຫ້ໜຶ່ງກໍກາຍເປັນຢູ່ລົບ 2y. ເວລານີ້ເຮົາກໍເອົາ 2y ມາລົບໃຫ້ 2y 2y ລົບໃຫ້ 2y ມັນເທົ່າສູນ ມັນບໍ່ໄດ້ເທົ່າກັບ 3y ສະແດງວ່າຕົວທີ່ເຮົາເລືອກມາໄວ້ທາງຫຼັງນີ້ນະ ມັນຜິດ ມັນບໍ່ໄດ້ຖືກ. ສະນັ້ນເຮົາກໍໄປປ່ຽນຕົວໃໝ່ ສະແດງວ່າຕົວນີ້ບໍ່ຖືກແລ້ວ ເຮົາກໍຄະອອກເນາະ. ເວລານີ້ເຮົາກໍໄປປ່ຽນ ສະຫຼັບໃໝ່ ສະຫຼັບຄືອາຈານເອົາລົບໜຶ່ງໄວ້ພີ້ ບວກໜຶ່ງເນາະ ບວກໜຶ່ງໄວ້ພີ້ ແລະ ລົບສອງໄວ້ພີ້. ເວລານີ້ເຮົາກໍຄູນກັນອອກຢູ່ ໜຶ່ງຄູນໃຫ້ y ກໍອອກຢູ່ 1y. ເວລານີ້ເອົາ 2y ມາຄູນລົບສອງກໍເປັນລົບ 4y ລົບ 4y. ເວລານີ້ເຮົາກໍເອົາ 1y ເອົາ y ລ້າໆເນາະ y ມາລົບໃຫ້ 4y ວ່າເທົ່າກັບລົບ 3y ສະແດງວ່າມັນເທົ່າກັບຕົວກາງນີ້ແລ້ວເນາະ ມັນເທົ່າກັບລົບ 3y ສະແດງວ່າເຮົາແຍກຖືກແລ້ວ ເຮົາກໍໄປແກ້ຕໍ່ເລີຍເນາະ. ສະແດງວ່າເຮົາແກ້ຖືກແລ້ວ ເຮົາກໍ ໄປແກ້ຕໍ່ຄື ອີງໃສ່ຜົນຄູນເທົ່າສູນເນາະ, ອາຈານຈະບໍ່ຢ້ຳຄືນ. ສຳລັບນ້ອງໆນັກຮຽນອາດຈະເຂົ້າໃຈເລື່ອງຜົນຄູນເທົ່າສູນເນາະ, ຄືເຮົາຈະໄດ້ຢູ່ 2y ບວກ 1 ເທົ່າກັບ 0 ຫຼື y ລົບ 2 ເທົ່າກັບ 0. ເວລານີ້ເຮົາກໍແກ້ທຳມະດາເນາະ, ລົບ 1 ຫຼື y ເທົ່າ 2. ເວລານີ້ບວກເຮົາຍ້າຍກາຍເປັນລົບ, ລົບເຮົາຍ້າຍກາຍເປັນບວກເນາະ. ສະນັ້ນເຮົາໄດ້ຄື y ເທົ່າລົບ 1 ສ່ວນ 2 ຫຼື y ເທົ່າ 2. ໂອເຄ ເວລານີ້ເຮົາໄດ້ຄືຄ່າຂອງ y ມີຢູ່ສອງໃຈຜົນ ຄື y ເທົ່າລົບ 1 ສ່ວນ 2 ຫຼື y ເທົ່າ 2. ແຕ່ກ່ອນເຮົາຈະວາງ ເຮົາມີເງື່ອນໄຂ ຄືກ່ອນເຮົາຈະແກ້ເນາະ, ເຮົາວາງຄື y ຕ້ອງໃຫຍ່ກວ່າ ຫຼືວ່າເທົ່າກັບ 0. ເຮົາກໍມາເບິ່ງວ່າຕົວໃດໃຫຍ່ກວ່າ ແລ້ວກໍເທົ່າກັບ 0 ເຮົາກໍເອົາຕົວນັ້ນ, ຕົວໃດນ້ອຍກວ່າ ຫຼືນ້ອຍກວ່າ 0 ເຮົາກໍບໍ່ເອົາເນາະ. ດັ່ງນັ້ນເຮົາໄດ້ຄື ດັ່ງນັ້ນ y ເທົ່າລົບ 1 ສ່ວນ 2 ບໍ່ເໝາະສົມ. ບໍ່ເໝາະສົມ. ເປັນຫຍັງຈຶ່ງບໍ່ເໝາະສົມ? ເນື່ອງຈາກວ່າເຮົາວາງແລ້ວ y ຕ້ອງໃຫຍ່ກວ່າ ຫຼືວ່າເທົ່າກັບ 0 ແຕ່ອັນນີ້ອອກນ້ອຍກວ່າແມ່ນບໍ່? ອອກຄ່າລົບ 1 ສ່ວນ 2 ສະແດງວ່າມັນນ້ອຍກວ່າ 0 ເຮົາກໍຕອບເລີຍວ່າມັນບໍ່ເໝາະສົມ. ດັ່ງນັ້ນຄ່າທີ່ເຮົາຕ້ອງເອົາຄື y ເທົ່າກັບ 2 ເທົ່ານັ້ນ. ເຮົາກໍແທນໃສ່ບົນ ເມື່ອ y ເທົ່າກັບ 2 ເຮົາໄດ້ ເຮົາຈະໄປແທນໃສ່ບ່ອນວ່າງນີ້ເນາະ, ເຮົາຈະບໍ່ໄດ້ແທນຈຸດເທິງ, ເຮົາຈະແທນໃສ່ບ່ອນວ່າງນີ້ ຄື y ເທົ່າກັບ 2, y ເທົ່າກັບ 2 ເຮົາກໍເອົາ 2 ໄປແທນໃສ່ ຄື 2 ເທົ່າກັບຮາກຂັ້ນສອງຂອງ x ບວກ 1 ສ່ວນ x ລົບ 1. ເວລານີ້ ຖ້າແມ່ນຮາກຂັ້ນສອງ ຈື່ວ່າຖ້າມັນມີຮາກແບບຊີ້ ເຮົາຕ້ອງໄດ້ຍົກກຳລັງສອງທັງສອງເບື້ອງເນາະ, ຄືເຮົາຈະໄດ້ຢູ່ 2 ກຳລັງສອງເທົ່າກັບຮາກຂັ້ນສອງຂອງ x ບວກ 1 ສ່ວນໃຫ້ x ລົບ 1 ຍົກກຳລັງສອງໃຫ້ທັງສອງເບື້ອງ. ເວລານີ້ 2 ກຳລັງສອງກາຍເປັນ 4 ເທົ່າກັບ ກຳລັງສອງກັບຮາກຂັ້ນສອງເຮົາຕັດອອກ ຍັງເຫຼືອ x ບວກ 1 ສ່ວນ x ລົບ 1. ໂອເຄ ເວລາມາຮອດຂັ້ນຕອນນີ້ ເຮົາກະຂຶ້ນພົດຮ່ວມແບບທຳມະດາເນາະ, ເຮົາຈະໄດ້ຢູ່ 4x ລົບ 4 ເທົ່າກັບ x ບວກ 1. ເວລານີ້ເຮົາມາສັງເກດເບິ່ງວ່າສົມຜົນທີ່ເຮົາໄດ້ນີ້ແມ່ນສົມຜົນຂັ້ນສອງ ຫຼືວ່າຂັ້ນໜຶ່ງ. ຖ້າແມ່ນຂັ້ນໜຶ່ງ ເຮົາຍ້າຍຕົວລັບໄປອີກເບື້ອງໜຶ່ງ, ສ່ວນອີກເບື້ອງໜຶ່ງແມ່ນເຮົາຍ້າຍຕົວເລກໄປເນາະ. ຄືອາຈານຈະຍ້າຍຕົວລັບ ຫຼືວ່າຍ້າຍ x ມາເບື້ອງຊ້າຍ, ສ່ວນຕົວເລກອາຈານຈະຍ້າຍໄປເບື້ອງຂວາເນາະ. ເຮົາຈະໄດ້ຢູ່ 4x ເຮົາຍ້າຍ x ມາຈະກາຍເປັນລົບ x ເທົ່າກັບ 1. ເຮົາຍ້າຍລົບ 4 ຂ້າມໄປເບື້ອງຂວາ ຄືກາຍເປັນບວກ 4 ເນາະ. ເວລານີ້ 4x ລົບ x ຍັງເຫຼືອ 3x ເທົ່າກັບ 5. ເວລານີ້ເຮົາກໍຖອນເອົາ x ເນາະ, ເຮົາກໍຖອນເອົາ x ຖອນເອົາ x ເທົ່າກັບ 5 ສ່ວນ 3. ເວລານີ້ເຮົາກໍຕອບ ເວລາເຮົາໄດ້ໃຈຜົນແບບນີ້ປຶບ ເຮົາກໍມາເບິ່ງບ່ອນທີ່ເຮົາວາງຄ່າຕ້ອງຫ້າມຂອງມັນ. ຄ່າຕ້ອງຫ້າມຂອງມັນຄື x ຕ້ອງຕ່າງ 1 ແລະ ລົບ 1 ແຕ່ເຮົາແກະອອກມາຄື 5 ສ່ວນ 3 ສະແດງວ່າໃຈຜົນຕົວນີ້ເຮົາສາມາດເອົາເປັນໃຈຜົນໄດ້ເນາະ. ສະນັ້ນເຮົາໄດ້ຄືໃຈຜົນເທົ່າກັບ 5 ສ່ວນ 3. ໂອເຄ ສຳລັບຂໍ້ທີ 6 ຂໍ້ ຂ ເນາະ ອາຈານກໍແກະອອກມາຄື 5 ສ່ວນ 3 ຄືໃຈຜົນຂອງສົມຜົນຕົວນີ້ເນາະ. ດັ່ງນັ້ນອາຈານຈະມາເນັ້ນຄືນເລື່ອງການແກ້ສົມຜົນປົກກະຕິ. ຈື່ວ່າການແກ້ສົມຜົນປົກກະຕິທຸກໆເທື່ອເຮົາຕ້ອງໄດ້ໄປວາງຄ່າຕ້ອງຫ້າມຂອງມັນສາກ່ອນ. ຖ້າເຮົາບໍ່ວາງຄ່າຕ້ອງຫ້າມ, ກໍລະນີບົດເລກເຮົາແກ້ອອກມາ ຄ່າຂອງມັນອອກ 1 ແບບນີ້ເຮົາກໍບໍ່ຮູ້ວ່າມັນ ມີໃຈຜົນບໍ່ ຫຼືວ່າມັນບໍ່ມີໃຈຜົນ? ເຮົາຕອບວ່າມັນມີໃຈຜົນ ເນື່ອງຈາກວ່າຄ່າຕົງຂ້າມມັນແມ່ນເທົ່າໜຶ່ງແລ້ວ. ດັ່ງນັ້ນເຮົາກໍມີຄວາມຜິດພາດເນາະ. ດັ່ງນັ້ນທຸກໆເທື່ອເຮົາແກ້ ເຮົາຕ້ອງໄດ້ໄປວາງຄ່າຕົງຂ້າມຂອງມັນສາກ່ອນ. ບັດກ້າວຕໍ່ໄປຄືເຮົາປ່ຽນໃຫ້ຄືກັນ ພົດທີໜຶ່ງ ແລະ ພົດທີສອງຄືກັນເນາະ. ຄືພົດທີໜຶ່ງຄື x ບວກໜຶ່ງສ່ວນໃຫ້ x ລົບໜຶ່ງ ເຮົາກໍຕ້ອງໄປປ່ຽນໃຫ້ພົດທີສອງເທົ່າກັບ ຄືກັບພົດທີໜຶ່ງ ຫຼືວ່າເຮົາຈະປ່ຽນພົດທີໜຶ່ງໃຫ້ຄືກັບພົດທີສອງນີ້ກໍໄດ້ເຊັ່ນດຽວກັນ. ມັນຂຶ້ນກັບຄວາມຖະໜັດຂອງໃຜຂອງລາວ ຫຼືວ່ານ້ອງໃດມັກປ່ຽນໃຫ້ພົດທີໜຶ່ງຄືກັບພົດທີສອງກໍໄດ້ເຊັ່ນດຽວກັນ ບໍ່ໄດ້ຜິດເດີ້. ດັ່ງນັ້ນ ລະມາເນັ້ນຄືນອີກເທື່ອໜຶ່ງ ຄືບ່ອນເຮົາວາງ ຖ້າເຮົາວາງຕົວລັບຊ່ວຍ ກໍລະນີມັນມີຮາກຂັ້ນສອງແບບນີ້ ເຮົາກໍຕ້ອງໄປວາງໃຫ້ມັນໃຫຍ່ກວ່າ ຫຼືວ່າເທົ່າກັບສູນ. ແຕ່ຖ້າແມ່ນຮາກຂັ້ນສາມເດ້ອາຈານ ເຮົາຊິວາງບໍ່? ບໍ່ວາງເດີ້. ຈື່ໄວ້ວ່າ ຖ້າບ່ອນນີ້ເປັນຮາກຂັ້ນສາມ ຫຼືວ່າມັນແມ່ນຮາກຂັ້ນສາມ ເຮົາບໍ່ຈຳເປັນໄປວາງໃຫ້ມັນໃຫຍ່ກວ່າ ຫຼືວ່າເທົ່າກັບສູນ. ກໍລະນີເຮົາ ຖ້າແມ່ນຮາກຂັ້ນສາມແລ້ວໄປວາງໃຫ້ມັນໃຫຍ່ກວ່າ ຫຼືວ່າເທົ່າກັບສູນ ມັນຜິດ ເນື່ອງຈາກວ່າຮາກຂັ້ນສາມ ຮາກສາມາດເທົ່າກັບລົບໄດ້ເນາະ ຄືລົບ ຮາກສາມາດເທົ່າກັບລົບໄດ້ ຄືຮາກຂັ້ນສອງຂອງລົບ 27 ສາມາດເທົ່າກັບລົບສາມໄດ້ເນາະ. ດັ່ງນັ້ນ ຖ້າຈື່ວ່າ ຖ້າແມ່ນຮາກຂັ້ນຄູ່ ເວົ້າງ່າຍໆເລີຍວ່າ ຮາກຂັ້ນຄູ່ ທຸກໆເທື່ອເຮົາຕ້ອງໄດ້ໄປວາງໃຫ້ມັນໃຫຍ່ກວ່າ ຫຼືວ່າເທົ່າກັບສູນເນາະ. ສ່ວນຮາກຂັ້ນຄີດ ເຮົາບໍ່ຈຳເປັນໄປວາງກໍໄດ້ ຫຼືວ່າບໍ່ວາງເລີຍ ເວົ້າງ່າຍໆວ່າບໍ່ວາງເລີຍ ຖ້າແມ່ນຮາກຂັ້ນຄີດເນາະ. ແຕ່ຖ້າແມ່ນຮາກຂັ້ນຄູ່ ເຮົາຕ້ອງໄດ້ໄປວາງໃຫ້ມັນໃຫຍ່ກວ່າ ຫຼືວ່າເທົ່າກັບສູນ. ເວລານີ້ເຮົາກໍແກ້ໄປຕາມທຳມະດາ. ເວລາເຮົາແກ້ໄດ້ຄ່າຂອງ y ປຶບ ແບບນີ້ເນາະ ເຮົາແກ້ໄດ້ຄ່າຂອງ y ເຮົາຕ້ອງໄດ້ມາເບິ່ງເງື່ອນໄຂຂອງເຮົາສາກ່ອນວ່າ ເງື່ອນໄຂທີ່ເຮົາວາງໄວ້ຄື y ຕ້ອງໄດ້ໃຫຍ່ກວ່າ ຫຼືວ່າເທົ່າກັບສູນ. ໂຕໃດນ້ອຍກວ່າສູນ ເຮົາກໍບໍ່ເອົາ. ຄື y ເທົ່າລົບໜຶ່ງສ່ວນສອງນີ້ ມັນນ້ອຍກວ່າສູນ ເຮົາກໍຕອບວ່າບໍ່ເໝາະສົມ. ແລະ ເຮົາກໍເອົາພຽງວ່າ y ເທົ່າກັບສອງນີ້ໄປແທນໃສ່ບ່ອນເຮົາວ່າງເນາະ, ໄປແທນໃສ່ບ່ອນເຮົາວ່າງ ຄືບ່ອນເຮົາວ່າງແມ່ນບ່ອນນີ້ ເຮົາກໍໄປແທນໃສ່ບ່ອນນີ້ເນາະ. ຄື y ເທົ່າກັບສອງ ກໍສອງນີ້ມັນ ສອງໂຕນີ້ໄປແທນຕຳແໜ່ງຂອງ y ເຮົາກໍໄດ້ຄືສອງເທົ່າກັບຮາກຂັ້ນສອງຂອງ x ບວກໜຶ່ງສ່ວນໃຫ້ x ລົບໜຶ່ງ. ມາຮອດນີ້ເຮົາກໍຈື່ວ່າຖ້າແມ່ນຮາກຂັ້ນສອງ ສົມຜົນຮາກຂັ້ນສອງແບບນີ້ ເຮົາກໍຍົກກຳລັງສອງທັງສອງເບື້ອງໃຫ້ເລີຍ ກໍໄດ້ເຊັ່ນດຽວກັນ. ເຮົາກໍຍົກກຳລັງສອງ ຄືເອົາສອງ ຍົກກຳລັງສອງໃຫ້ສອງແດ່ ຍົກກຳລັງສອງໃຫ້ຮາກຂັ້ນສອງຂອງ x ບວກໜຶ່ງສ່ວນໃຫ້ x ລົບໜຶ່ງພ້ອມ. ເວລານີ້ເຮົາກໍແກ້ໄປຕາມທຳມະດາເນາະ ຈົນໄດ້ໃຈຜົນຄືຫ້າສ່ວນສາມ. ອາຈານຫວັງວ່ານ້ອງໆນັກຮຽນທີ່ເຂົ້າມາເບິ່ງຄລິບວິດີໂອນີ້ຈະເຂົ້າໃຈເນາະ. ຖ້າມີບ່ອນໃດບໍ່ເຂົ້າໃຈ ກະສາມາດຂຽນຄຳເຫັນລົງໃນໃຕ້ຄລິບວິດີໂອ ຫຼືວ່າຍັງບ່ອນໃດທີ່ບໍ່ເຂົ້າໃຈ ກະສາມາດຂຽນຄຳເຫັນລົງໃນໃຕ້ຄລິບວິດີໂອ. ອາຈານຈະມາອະທິບາຍຄືນອີກຄັ້ງ ຖ້າມີບ່ອນໃດບໍ່ເຂົ້າໃຈເນາະ. ຂໍຂອບໃຈຫຼາຍໆ.